ວັດທາດພຸ່ນຂອງພວກເຮົານີ້. ສະຖານທີ່ນີ້ມີປາກົດຢູ່ໃນຕຳນານອຸລັງຄະນິທານ ຫຼືວ່າອຸລັງຄະທາດ ແມ່ນວັດປ່າເໜືອ. ວັດປ່າເໜືອຄືພະມະຫາສັດສະດີເຖລະ ເຊິ່ງເປັນພະອະລະຫັນ ແມ່ນຢູ່ໃນວັດບໍລິເວນ ກໍຄືວັດພະເທບ ເທບພະນິມິດ ທາດຝຸ່ນຂອງພວກເຮົາ. ນະມັດຖຸ ລັດຕະນັດຕະຍັດສະ ເອວັງ ມະຫັດຖິກາ ເອສາ ຍະ ອິທັງ ປຸນຍະສຳປະທາ ຕັດສະມາ ທີຣາ ພະສັງສັນຕິ ປັນທິຕາ ກະຕະປຸນຍະຕັນຕີຕິ. ຂໍນອບນ້ອມແດ່ພະລັດຕະນະໄຕອັນປະເສີດ, ຂໍຖວາຍອະພິວາດວັນທາພະເດດພະຄຸນ ຍາທ່ານໃຫຍ່ມະຫາບຸນມາ ສິມມາພົມ ອົງພະປະມຸກສົງແຫ່ງ ສປປ ລາວ ອົງປະທານໃນພິທີ ດ້ວຍຄວາມເຄົາລົບຢ່າງສູງຍິ່ງ. ນ້ອມຖວາຍຄວາມເຄົາລົບສັກກາລະ ພະມະຫາສັງຄະເຖລະເຈົ້າ ທຸກໆຮູບທຸກໆອົງ ດ້ວຍຄວາມເຄົາລົບຢ່າງສູງ. ຂໍອຳນວຍພອນ ສິລິສະຫວັດພິພັດທະລະມົງຄຸນ ມາຍັງທ່ານບ້ານໃຫຍ່ບົວໄຫຼ ຈິດມະນີ ປະທານພິທີຝ່າຍຄາລະວາດໃນພິທີບຸນ ຕະຫຼອດເຖິງຈະເລີນພອນອອກຕົນຍາດໂຍມທຸກທ່ານ. ໃນກາລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນ ຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງສະເຫຼີມສະຫຼອງປຸນຍະລາສີ ເພີ່ມພູນສັດທາ ປະດັບສະຕິປັນຍາບາລະມີ ຂອງທ່ານພຸດທະສາສະນິກະຊົນທັງຫຼາຍ ຕາມກາລະອັນສົມຄວນ ນະບັດນີ້. ຕໍ່ໄປຟັງທຳດ້ວຍຄວາມເຄົາລົບຢູ່ໃນອາການສຳລວມກາຍ, ສຳລວມວາຈາ ແລະ ສຳລວມໃຈ, ບໍ່ນົບມືກໍໄດ້. ມື້ນີ້ມະຫາມົງຄຸນບຸນໃຫຍ່ ທີ່ວັດເທບພະນິມິດ ວັດທາດຝຸ່ນຂອງພວກເຮົາ ໄດ້ມີພິທີບຸນໃຫຍ່ ເຊິ່ງນຳພາໂດຍພະເດດພະຄຸນຍາທ່ານໃຫຍ່ບຸນສວນ ພັນທະວົງ ອົງຮອງປະທານສູນກາງ ອພສ ທັງເປັນເຈົ້າອະທິການວັດ ພ້ອມດ້ວຍພະສົງສາມະເນນ ແລະ ພຸດທະສາສະນິກະຊົນຜູ້ເປັນເຈົ້າພາບເຈົ້າສັດທາ ແລະ ຜູ້ຮ່ວມບຸນສະຫະທຳທັງຫຼາຍ ໄດ້ຕັ້ງຈິດຕັ້ງໃຈເຮັດພິທີຫຼໍ່ພະອະລະຫັນຕະສາວົກ ຫຼື ພະອະສີຕິມະຫາສາວົກ ເພື່ອຈະໄດ້ປະດິດສະຖານຢູ່ທີ່ກົມມະລຽນພະທາດພະອະລະຫັນທີ່ວັດແຫ່ງນີ້ ເຊິ່ງບຸນໃຫຍ່ ບຸນອັນເປັນບຸນເປັນກຸສົນໃຫຍ່ໃນຄັ້ງນີ້ ກໍໄດ້ພາກັນມາລວມກັນຫຼາຍທ່ານຫຼາຍຄົນ ທັງການນຳພັກລັດ, ຄອບຄົວການນຳພັກລັດ ແລະ ພຸດທະສາສະນິກະຊົນໄດ້ຮ່ວມກັນ. ພະສົງອົງຄະເຈົ້າ ນັບແຕ່ອົງພະປະມຸກສົງ, ອົງຮອງປະທານ, ອົງຄະນະປະຈຳ ແລະ ຄູບາອາຈານ, ອົງທະລົງສີລາສຸດຕາທິຄຸນທັງຫຼາຍ, ກະມາເປັນນາບຸນອັນປະເສີດ, ມາເປັນສິລິມົງຄຸນໃນພິທີຂອງພວກເຮົາ. ອັນນີ້ເປັນພິທີອັນເປັນບຸນເປັນກຸສົນ, ເປັນສິລິມົງຄຸນຢ່າງໃຫຍ່. ໃນໂອກາດອັນປະເສີດອັນນີ້, ຈຶ່ງຂໍກ່າວທຳມະກະຖາອັນສຳປະຍຸດໄປດ້ວຍເລື່ອງລາວຂອງພະມະຫາສາວົກທັງຫຼາຍ, ອັນຈະມີຕາມກາລະເວລາອັນສົມຄວນ. ໂດຍປາລົບທີ່ວັດເທບພະນິມິດພູຊວງ, ວັດທາດພຸ່ນຂອງພວກເຮົານີ້. ສະຖານທີ່ນີ້ມີປາກົດຢູ່ໃນຕຳນານອຸລັງຄະນິທານ ຫຼືວ່າອຸລັງຄະທາດ, ແມ່ນວັດປ່າເໜືອ ໃນຕັ້ງແຕ່ສະໄໝສ້າງພະທາດພະນົມ, ອຸໂມງພະທາດພະນົມປີ ພ.ສ. 8. ນັບເບິ່ງວ່າຕັ້ງແຕ່ປີ ພ.ສ. 8 ປັດຈຸບັນນີ້ປີ ພ.ສ. 2567 ຈະເຂົ້າເຖິງ 68. ໃນປີ ພ.ສ. 8 ພະມະຫາກັດສະປະເຖລະເຈົ້າ ພ້ອມດ້ວຍພະອະລະຫັນທັງ 500 ໄດ້ນຳເອົາພະອຸລັງຄະທາດ ຄືພະບໍລົມສາລີລິກະທາດຂອງພະສຳມາສຳພຸດທະເຈົ້າຂອງພວກເຮົາ ທີ່ເປັນສ່ວນພະອຸລະ ຄືກະດູກໜ້າເອິກ ໄດ້ນຳມາປະດິດສະຖານຢູ່ທີ່ດອຍກັບປະນະຄີຣີພູກຳພ້າ. ຫຼັງຈາກນັ້ນເພິ່ນໄດ້ກັບໄປ ໄດ້ມີພະອະລະຫັນທີ່ເພິ່ນໃຫ້ເຜີຍແຜ່ພະພຸດທະສາສະໜາ ຢູ່ໃນສີໂຄດຕະບູນສຸວັນນະພູມໃນສະໄໝນັ້ນ, ເຊິ່ງມີປາກົດຢູ່ກໍຄືພະມະຫາພຸດທະວົງສາ ແລະກໍພະມະຫາສັດສະດີເຖລະເຈົ້າ ຢູ່ທີ່ວັດປ່າໃຕ້ ວັດປ່າເໜືອ. ວັດປ່າໃຕ້ກໍຄືວັດປ່າພຸດທະວົງສາປ່າຫຼວງ ຫຼືວັດໂສກປ່າຫຼວງປັດຈຸບັນ. ວັດປ່າເໜືອຄືພະມະຫາສັດສະດີເຖລະ ເຊິ່ງເປັນພະອະລະຫັນ ແມ່ນຢູ່ໃນວັດບໍລິເວນກໍຄືວັດພະເທບ ເທບພະນິມິດທາດຝຸ່ນຂອງພວກເຮົາ. ເພິ່ນໄດ້ສັ່ງສອນທຳແກ່ໝູ່ຊົນທັງຫຼາຍ, ໂດຍໃນຄັ້ງນັ້ນກໍມີບຸລີຈັນອ້ວຍລວຍ ໄດ້ມາອຸປະຖາກ ມາຄ້ຳຈັງຫັນວັນເພັນ ໄດ້ທຳບຸນທຳກຸສົນອຸທິດໃຫ້ໝູ່ນາກທັງຫຼາຍ ທີ່ຮັກສາຢູ່ທີ່ເມືອງສຸວັນນະພູມວຽງຈັນນີ້ ຈົນໄດ້ຮັບຄວາມອະນຸເຄາະຈາກເຫຼົ່າເທວະດາ ແລະ ນາກທັງຫຼາຍ, ຈົນໄດ້ຂຶ້ນເປັນພະຍາຈັນທະບູລີປະສິດທິສັກ ໄດ້ປົກຄອງເມືອງຈັນທະບູລີ. ຕໍ່ມາໃນປີ ພ.ສ. 80 ມາສ້າງອຸໂມງພະທາດຫຼວງ ບັນຈຸພະຄຸຍຫະທາດ ຄືພະບໍລົມສາລີລິກະທາດຂອງອົງພະສຳມາສຳພຸດທະເຈົ້າ. ເພິ່ນກໍໄດ້ທຳການອຸປະຖາກ ຈົນວ່າເມື່ອອອກພັນສາປີ ພ.ສ. 81 ພະມະຫາເຖລະທີ່ເປັນພະອະລະຫັນ ຄືພະສັດສະດີເຖລະ ກັບພະພຸດທະວົງສາ ທັງສອງອົງນີ້ໄດ້ປະລິນິບພານ, ເພິ່ນກໍໄດ້ກະທຳສົ່ງສະການ ບັນຈຸໄວ້ໃນພະເຈດີເປັນທີ່ຂາບໄຫວ້ສັກກາລະບູຊາ ຢູ່ໃນສະຖານທີ່ດັ່ງກ່າວ ເໝືອນພວກເຮົາເຫັນທາດພະອະລະຫັນ. ເພາະສະນັ້ນ ພື້ນທີ່ຜືນແຜ່ນດິນນີ້ຈຶ່ງເປັນດິນແດນພະອະລິຍະເຈົ້າ, ດິນແດນແຫ່ງພະອະລະຫັນທັງຫຼາຍ. ມາໃນປັດຈຸບັນ ພະເດດພະຄຸນຍາທ່ານໃຫຍ່ ບຸນສວນ ພັນທະວົງ ພະເດດພະຄຸນມີດຳລິອັນຈະສືບທອດຕາມຮອຍຈາລິກຂອງພະອະລະຫັນຕາເຈົ້າທັງຫຼາຍ ຈຶ່ງມາສ້າງສະຖານທີ່ຫໍພະກົມມະລຽນ ແລະກະສ້າງຮູບພະອະລະຫັນທັງຫຼາຍ ໄວ້ເປັນທີ່ຂາບໄຫວ້ສັກກາລະບູຊາແກ່ຊົນມະນຸດເທວະດາທັງຫຼາຍ. ໂດຍເພິ່ນໄດ້ຫຼໍ່ຮູບພະອະສີຕິມະຫາສາວົກ. ຄຳວ່າອະສີຕິມະຫາສາວົກ ແປວ່າພະມະຫາສາວົກອົງໃຫຍ່ທັງ 80 ອົງ, ເຊິ່ງພະມະຫາສາວົກ 80 ອົງນີ້ເປັນມະຫາສາວົກທີ່ມີຄຸນອັນເລີດ, ມີບຸນອະທິການອັນໃຫຍ່ທີ່ໄດ້ກະທຳໄວ້. ໜຶ່ງ ໃຫຍ່ດ້ວຍບຸນກຸສົນ, ສອງ ໃຫຍ່ດ້ວຍຄຸນພະອະລະຫັນເຈົ້າທັງຫຼາຍ. ໂດຍສະເພາະພະມະຫາສາວົກອົງໃຫຍ່ 80 ອົງນີ້ ການທີ່ຈະໄດ້ເປັນມະຫາສາວົກໃນພະສາສະໜາຂອງພະພຸດທະເຈົ້າ ພະອົງໃດພະອົງໜຶ່ງ ບໍ່ແມ່ນວ່າຈະໄດ້ເປັນງ່າຍໆ ພໍ່ອອກແມ່ອອກທັງຫຼາຍ ຕ້ອງໄດ້ບຳເພັນບາລະມີ. ບຳເພັນບາລະມີຕ້ອງຄົບ 100,000 ມະຫາກັບ. ຖ້າບໍ່ໄດ້ບຳເພັນບາລະມີຄົບ 100,000 ມະຫາກັບ ຈະບໍ່ເຖິງເຊິ່ງມະຫາສາວົກບາລະມີຍານ ຄືມະຫາສາວົກຜູ້ໃຫຍ່. ອັນນີ້ຕ້ອງໄດ້ບຳເພັນບຸນກຸສົນ. ຄຳວ່າບຳເພັນບາລະມີກໍຄືບຳເພັນຄຸນຄວາມດີທັງຫຼາຍ, ມີການໃຫ້ທານ, ມີການຮັກສາສິນ, ມີການອົບຮົມຕົນ, ຄືບຳເພັນບາລະມີທັງ 10 ປະການ, ອຸປະບາລະມີ 10 ປະການ, ປະລະມັດຖະບາລະມີ 10 ປະການ, ລວມເປັນ 30 ປະການ. ຕະຫຼອດ 100,000 ມະຫາກັບ ຈຶ່ງຈະສຳເລັດເປັນພະມະຫາສາວົກໃນພະສາສະໜາຂອງພະພຸດທະເຈົ້າພະອົງໃດພະອົງໜຶ່ງ. ໃນສາສະໜາຂອງພະພຸດທະເຈົ້າຂອງພວກເຮົາກໍຄືພະໂຄດົມໂຄຕະມະສຳມາສຳພຸດທະເຈົ້າຂອງພວກເຮົາ ມີພະມະຫາສາວົກຢູ່ 80 ອົງ. ເຊິ່ງຍາທ່ານໃຫຍ່ບຸນສວນເພິ່ນໄດ້ຫຼໍ່ຮູບຂຶ້ນມາປະດິດສະຖານໃຫ້ພວກເຮົາໄດ້ຂາບໄຫວ້ສັກກາລະບູຊາ. ພວກເຮົາຊາວພຸດລາວເຮົານີ້ກໍສ່ວນຫຼາຍກໍບໍ່ຄ່ອຍໄດ້ຮູ້ກັນປານໃດ. ພວກເຮົາກໍຈະໄດ້ຮູ້ແຕ່ອົງພະສຳມາສຳພຸດທະເຈົ້າ ແລະ ໄດ້ຍິນບາງຄັ້ງບາງຄາວປະປາຍ ກ່ຽວກັບພະອັກຄະສາວົກທັງສອງ ຄືພະສາລີບຸດເຖລະເຈົ້າ ແລະກໍພະມະຫາໂມກຄັນລານະເຖລະເຈົ້າ. ອັນນີ້ພວກເຮົາອາດຈະເຄີຍໄດ້ຍິນ ແຕ່ວ່າກໍຍັງບໍ່ລະອຽດ. ເພາະສະນັ້ນ ໃນໂອກາດນີ້ຈະຊີ້ແຈງໃຫ້ເຮົາຟັງ ພໍເປັນແນວທາງແຫ່ງການບຳເພັນບາລະມີສືບຕໍ່ໄປວ່າ ຜູ້ປາດຖະໜາເປັນພະອະລິຍະບຸກຄົນ ຈະເປັນພະອະລະຫັນກໍດີ ຕັ້ງແຕ່ພະໂສດາບັນ, ພະສະກິທາຄາມີ, ພະອະນາຄາມີ, ພະອະລະຫັນ ຕ້ອງໄດ້ບຳເພັນບາລະມີ ພໍອອກແມ່ອອກ. ຖ້າບໍ່ບຳເພັນບຸນຍາບາລະມີ ຈະບໍ່ໄດ້ເຖິງຢ່າງແນ່ນອນນັ້ນ. ໂດຍສະເພາະການຈະເຖິງຄວາມເປັນພະອະລະຫັນ, ບາງຄົນບຳເພັນບາລະມີມາ 10 ຊາດ, 20 ຊາດ, 100 ຊາດ, 1000 ຊາດ ຫຼືບາງຄົນເປັນແສນຊາດ, ລ້ານຊາດ ກໍໄດ້ຟັງທຳຈາກພະພຸດທະເຈົ້າພະອົງໃດພະອົງໜຶ່ງ ກໍເຖິງເຊິ່ງຄວາມເປັນພະອະລະຫັນ. ແຕ່ວ່າພິເສດມະຫາສາວົກ ຕ້ອງບຳເພັນບາລະມີ 100,000 ມະຫາກັບ ຈຶ່ງສຳເລັດ. ທີນີ້ຜູ້ທີ່ປາດຖະໜາຕຳແໜ່ງອັກຄະສາວົກ, ພະອັກຄະສາວົກຂອງພະສຳມາສຳພຸດທະເຈົ້າພະອົງໃດພະອົງໜຶ່ງ ຕ້ອງອະທິຖານບຳເພັນບາລະມີ ຕັ້ງຄວາມປາດຖະໜາໄວ້. ບຳເພັນບາລະມີຕ້ອງສົມບູນເຖິງໜຶ່ງອະສົງໄຂແສນມະຫາກັບ ຈຶ່ງຈະສຳເລັດໄດ້. ຖ້າບໍ່ເຖິງໜຶ່ງອະສົງໄຂແສນມະຫາກັບ ຈະບໍ່ສຳເລັດໄດ້ແນ່ນອນ. ເມື່ອໄດ້ບາລະມີຄົບສົມບູນ ຈຶ່ງຈະເຖິງທີ່ສຸດແຫ່ງສາວົກບາລະມີຍານ. ທີນີ້ຜູ້ໃດປາດຖະໜາເປັນພະປັດເຈກະໂພ ຂໍໃຫ້ເຖິງເຊິ່ງຄວາມເປັນພະປັດເຈກະໂພ, ບຸກຄົນນັ້ນຕ້ອງໄດ້ບຳເພັນບາລະມີ ຄືຄຸນຄວາມດີທັງຫຼາຍໃຫ້ເຕັມບໍລິບູນ ສອງອະສົງໄຂແສນມະຫາກັບ. ອັນນີ້ຄືພະປັດເຈກະໂພ. ຖ້າບໍ່ຄົບສອງອະສົງໄຂແສນມະຫາກັບ ຈະບໍ່ໄດ້ເປັນຢ່າງແນ່ນອນ. ທີນີ້ຜູ້ໃດປາດຖະໜາຄວາມເປັນພະສຳມາສຳພຸດທະເຈົ້າ ຕ້ອງໄດ້ບຳເພັນບາລະມີ ຄືຄຸນຄວາມດີທັງຫຼາຍ ນັບຕັ້ງແຕ່ທານ, ນັບຕັ້ງແຕ່ສີນບາລະມີ, ເນກຂຳມະບາລະມີ, ປັນຍາບາລະມີ, ວິລິຍະບາລະມີ, ຂັນຕິບາລະມີ, ໄປຈົນເຖິງອຸເບກຂາບາລະມີ. ຕ້ອງໄດ້ບຳເພັນ ຖ້າພະປັນຍາທິກະສຳມາສຳພຸດທະເຈົ້າ ແມ່ນບຳເພັນຢູ່ 20 ອະສົງໄຂແສນມະຫາກັບ. ຖ້າພະສັດທາທິກະສຳມາສຳພຸດທະເຈົ້າ ຕ້ອງໄດ້ບຳເພັນຢູ່ 40 ອະສົງໄຂແສນມະຫາກັບ. ຖ້າພະວິລິຍາທິກະສຳມາສຳພຸດທະເຈົ້າ ຕ້ອງໄດ້ບຳເພັນ 80 ອະສົງໄຂແສນມະຫາກັບ ຈຶ່ງຈະສຳເລັດ. ອັນນີ້ຄືບາລະມີທີ່ຈະຕ້ອງໄດ້ບຳເພັນ ໄດ້ກະທຳຄວາມດີໄວ້. ເພາະສະນັ້ນ ພະມະຫາສາວົກທີ່ຍາທ່ານໃຫຍ່ບຸນສ່ວນ ພ້ອມດ້ວຍທ່ານເຈົ້າພາບໄດ້ຫຼໍ່ຂຶ້ນມານີ້ ກໍເພື່ອໃຫ້ເປັນທີ່ຂາບໄຫວ້ສັກກາລະບູຊາ ເພື່ອສະແດງໃຫ້ເຫັນ ເພື່ອອະນຸສອນໃຫ້ເຫັນເຖິງຄຸນງາມຄວາມດີ ເຖິງຄຸນາຕິເຣກະຂອງພະອະລະຫັນຕະມະຫາສາວົກທັງຫຼາຍ ມີຢູ່ເຖິງ 80 ອົງ. ທີນີ້ຍັງມີພະມະຫາສາວົກທີ່ຢູ່ໃນ 80 ອົງນີ້ ເພິ່ນຈະໄດ້ເອຕະທັກຄະ ແມ່ນບໍ່? ແປວ່າໄດ້ຕຳແໜ່ງອັນເລີດ ເລີດດ້ານໃດດ້ານໜຶ່ງ. ຢ່າງພະສາລີບຸດເຖລະເຈົ້ານີ້ ເປັນພະອັກຄະສາວົກຂອງພະສຳມາສຳພຸດທະເຈົ້າຂອງພວກເຮົາປັດຈຸບັນ. ເພິ່ນໄດ້ບຳເພັນບາລະມີໜຶ່ງອະສົງໄຂແສນມະຫາກັບ ແລະ ເພິ່ນຍັງໄດ້ເອຕະທັກຄະເລີດກວ່າພິກຂຸທັງຫຼາຍ ນອກຈາກພະພຸດທະເຈົ້າ ຫຼືວ່າເປັນຮອງແຕ່ພະພຸດທະເຈົ້າ, ມີປັນຍາເລີດທີ່ສຸດ ຫຼືວ່າມີປັນຍາຫຼາຍກວ່າບັນດາພະມະຫາສາວົກທັງຫຼາຍ. ທີນີ້ພະມະຫາໂມກຄັນລານະໄດ້ເອຕະທັກຄະເລີດກວ່າພິກຂຸທັງຫຼາຍທາງດ້ານລິດ, ເປັນຜູ້ມີລິດມາກ, ມີອານຸພາບມາກ. ທີນີ້ພະມະຫາກັດສະປະເປັນເອຕະທັກຄະທາງດ້ານທຸດົງ 13, ພະອານົນເຖລະເຈົ້າເປັນຜູ້ໄດ້ເອຕະທັກຄະທາງດ້ານພະຫຸສູດ ແລະກໍປະກອບດ້ວຍທິດຖິທຳຫ້າປະການ. ມີຄຸນນະທຳອັນເພິ່ນເອີ້ນອັບພູຕະທຳ, ທຳອັນອັດສະຈັນຢູ່ເຖິງຫ້າປະການ. ຫຼັງຈາກນັ້ນກໍມີພະມະຫາໂກດທິຕະ, ມີພະມະຫາກັບປິນະ, ພະກຸມາລະກັດສະປະ, ຫຼາຍພະສຸພູຕິ ທີ່ເພິ່ນຈະຫຼໍ່ນີ້ແຫຼະ. ນີ້ຮູບທີ່ຢູ່ທາງ ເພິ່ນເອົາໄວ້ຢູ່ໃນເສົາທີ່ພວກເຮົາເຫັນນີ້. ເພາະສະນັ້ນ ມື້ນີ້ຈະເລົ່າເລື່ອງພະສາລີບຸດໃຫ້ເຮົາຟັງໜ້ອຍໜຶ່ງ ວ່າເພິ່ນແຕ່ລະອົງ ແຕ່ລະອົງທີ່ເພິ່ນບຳເພັນບາລະມີນັ້ນ ເປັນຈັ່ງໃດຈຶ່ງໄດ້ເຖິງເຊິ່ງຄວາມເປັນພະອັກຄະສາວົກ, ເຖິງເຊິ່ງຄວາມເປັນພະມະຫາສາວົກ. ຄັນຈະໄປເລົ່າເບິດທຸກອົງຄົງຈະບໍ່ຈົບເນາະ. ເພາະສະນັ້ນ ເລົ່າເລື່ອງພະສາລີບຸດໃຫ້ຟັງໂດຍສັງເຂບຈັກໜ້ອຍໜຶ່ງ. ໂດຍສະເພາະພະສາລີບຸດເຖລະເຈົ້າຂອງພວກເຮົາ ໄດ້ບຳເພັນບາລະມີໜຶ່ງອະສົງໄຂແສນມະຫາກັບ ວ່າດັ່ງນີ້: ກິລະອະຕີເຕກາເລ ເພິ່ນວ່າ ສັດຕະສະຫັດສາກັບປິເກ ອະສັງໄຂຍະອັດຖະເກ ແປວ່າເມື່ອອະດີດລ່ວງການຜ່ານມາແລ້ວ ໜຶ່ງອະສົງໄຂແສນມະຫາກັບ, ຕອນນັ້ນເພິ່ນໄດ້ເກີດໃນຕະກູນພາມ ເກີດຢູ່ໃນຕະກູນພາມ ມີຊື່ວ່າສະລັດຖະມານົບ. ພໍດີວ່າມີໝູ່ເພິ່ນອີກ ຄືພະມະຫາໂມກຄັນລານະນີ້ ເພາະວ່າເປັນໝູ່ຄູ່ກັນມາຫຼາຍພົບຫຼາຍຊາດ ກໍໄດ້ເກີດໃນຕະກູນມະຫາເສດຖີຄະຫະບໍດີ ຊື່ວ່າສິລິວັດທະກະດຸມພີ. ໃນຄັ້ງນັ້ນ ມີພະສຳມາສຳພຸດທະເຈົ້າຂອງພວກເຮົາສະເດັດອຸບັດເກີດຂຶ້ນໃນໂລກ ຊົງພະນາມວ່າອະໂນມະທັດສີ. ພະສຳມາສຳພຸດທະເຈົ້າຊົງພະນາມວ່າອະໂນມະທັດສີ ສະເດັດອຸບັດເກີດຂຶ້ນໃນໂລກ ມີພະອະລະຫັນຕະສາວົກແວດລ້ອມຢູ່ກັບເພິ່ນນັ້ນຕະຫຼອດແມ່ນ 100,000 ອົງ. ເໝືອນດັ່ງພະສຳມາສຳພຸດທະເຈົ້າໂຄດົມຂອງພວກເຮົາ ຈະມີພະອະລະຫັນຕະສາວົກແວດລ້ອມຢູ່ກັບເພິ່ນຕະຫຼອດ 500 ອົງ. ແຕ່ວ່າພະອະໂນມະທັດສີນີ້ຈະມີພະອະລະຫັນຕະສາວົກສົງແວດລ້ອມເພິ່ນຢູ່ຕະຫຼອດແມ່ນ 100,000 ອົງ. ຕອນນັ້ນ ສະລັດຖະມານົບ ສະລັດຖະກຸມານ ເກີດໃນຕະກູນພາມມະຫາສານ ມີເງິນມີຊັບສົມບັດຢ່າງຫຼວງຫຼາຍ. ເມື່ອມານດາບິດານີ້ໄດ້ລ່ວງລັບຕາຍຈາກໄປ ເພິ່ນກໍໄດ້ຄອບຄອງຊັບສົມບັດຂອງບິດາມານດາ. ການຕໍ່ມາເພິ່ນເລີຍມາຄິດຈັ່ງຊີ້ ພໍ່ອອກແມ່ອອກ ຜູ້ມີບຸນ ຜູ້ມີປັນຍາ ຜູ້ມີບາລະມີທັງຫຼາຍ ເພິ່ນຈະນ້ອມໄປເພື່ອທຳທັງນັ້ນ. ເພິ່ນຈຶ່ງໄດ້ເກີດຄວາມຄິດຂຶ້ນວ່າ ໂອ້ ວັນໜຶ່ງນະ ເພິ່ນເຂົ້າໄປເບິ່ງຊັບສົມບັດເພິ່ນ ແລ້ວເພິ່ນໄປເຫັນວ່າ ອັນນີ້ເປັນຊັບສົມບັດຂອງພໍ່ເຖົ້າ ອັນນີ້ເປັນຊັບສົມບັດຂອງແມ່ເຖົ້າ ຂອງພໍ່ຕູ້ແມ່ຕູ້ ອັນນີ້ເປັນຊັບສົມບັດຂອງພໍ່ປູ່ຂອງແມ່ຍ່າ ອັນນີ້ເປັນຊັບສົມບັດຂອງພໍ່ ອັນນີ້ເປັນຊັບສົມບັດຂອງແມ່. ຊັບສົມບັດທັງຫຼາຍເຫຼົ່ານັ້ນທັງໝົດ ແມ່ນຍັງປາກົດຢູ່ ແຕ່ວ່າຜູ້ເປັນເຈົ້າຂອງສົມບັດ ສົມມຸດວ່າເປັນເຈົ້າຂອງສົມບັດ ແມ່ນບໍ່ຢູ່ແລ້ວ. ເພິ່ນຈຶ່ງຄິດວ່າ ໂອ້ ຂຶ້ນຊື່ວ່າຄວາມຕາຍຍ່ອມພັດພາກໝູ່ສັດທັງຫຼາຍໄປນໍ. ເຮົານີ້ກໍຊິຄືກັນກັບພໍ່ປູ່ແມ່ຍ່າ ຄືພໍ່ຕູ້ແມ່ຕູ້ ຄືພໍ່ຄືແມ່ ຕ້ອງປະຖິ້ມຊັບສົມບັດທັງຫຼາຍ ອັນມະຫາສານເຫຼົ່ານີ້ໄວ້ໃນໂລກ ແລະ ໂຕເອງກໍຈະຕາຍຈາກໄປ. ຈະເປັນຈັ່ງຊີ້ ໝູ່ສັດທັງຫຼາຍ ຕົກຢູ່ໃນອານຸພາບອຳນາດຂອງພະຍາມັດຈຸລາດ. ເຮົາຄວນສະແຫວງຫາສາລະແກ່ນສານແຫ່ງຊີວິດ ຈຶ່ງໄດ້ສະຫຼະຊັບສົມບັດອັນໃຫຍ່ຫຼວງທັງຫຼາຍເຫຼົ່ານັ້ນ 80 ໂກດທັງຫຼາຍເຫຼົ່ານັ້ນ ອອກບວດເປັນລືສີ ເໝືອນດັ່ງຖົ່ມນ້ຳລາຍອອກຈາກປາກ ແມ່ອອກພໍ່ອອກ. ສະຫຼະຊັບສົມບັດອັນຫຼວງຫຼາຍເຫຼົ່ານັ້ນ ເໝືອນກັນກັບຖົ່ມນ້ຳລາຍອອກຈາກປາກ ຍ່ອມບໍ່ມີຄວາມຍິນດີທີ່ຈະນຳເອົາກັບຄືນມາສັນໃດ. ເພິ່ນສະຫຼະຊັບສົມບັດທັງຫຼາຍເຫຼົ່ານັ້ນ ອອກບວດເປັນລືສີຢູ່ທີ່ປ່າຫິມະພານ. ພໍດີວ່າບໍລິວານຂອງເພິ່ນເຫັນເພິ່ນສະຫຼະຊັບສົມບັດອອກບວດຈັ່ງຊັ້ນ ພາກັນໄດ້ອອກບວດຕາມ ພໍດີ 74,000 ຄົນ ໄດ້ອອກບວດເປັນລືສີຢູ່ທີ່ປ່າຫິມະພານ ໄດ້ຈະເລີນຊານອະພິນຍາ ໄດ້ບັນລຸອະພິນຍາຫ້າ ສະມາບັດແປດ ເປັນຜູ້ມີລິດມີອານຸພາບ. ໃນຄັ້ງນັ້ນ ອົງພະສຳມາສຳພຸດທະເຈົ້າຂອງພວກເຮົາ ສະເດັດອຸບັດເກີດຂຶ້ນໃນໂລກ ເພິ່ນໄດ້ເຂົ້າມະຫາກະລຸນາສະມາບັດໃນຍາມເຊົ້າ ແຜ່ຂ່າຍພະຍານໄປວ່າຈະໄປໂຜດຜູ້ໃດນໍ ຜູ້ໃດມີບຸນຍາບາລະມີທີ່ໄດ້ເຄີຍບຳເພັນໄວ້. ພະພຸດທະເຈົ້າເພິ່ນຕ້ອງໄດ້ພິຈາລະນາເດ້ ບໍ່ແມ່ນວ່າເພິ່ນຊິໄປເທດສະເທດຊາຍ ເທດຫະເທດຮາມ ບໍ່ໄດ້ເດ້. ເພິ່ນພິຈາລະນາວ່າໝູ່ສັດເຫຼົ່າໃດເປັນເວໄນຍະ ທີ່ພໍມີອຸປະນິດໄສປັດໄຈທີ່ຈະໄປເທດ ໄປສະແດງທຳ ໄປໂຜດໄດ້ ໄດ້ມີບຸນຍາບາລະມີທີ່ໄດ້ບຳເພັນພໍສອນພໍສັ່ງໄດ້ ເພິ່ນຈຶ່ງໄດ້ສະເດັດໄປໂຜດ ໄກປານໃດເພິ່ນກໍໄປ. ຕອນນັ້ນກໍພໍດີສາລັດຖະ ດາບົດລືສີ ພ້ອມດ້ວຍບໍລິວານເພິ່ນທັງ 74,000 ນັ້ນ ມາເຂົ້າໃນຄ້າຍພະຍານ. ເພິ່ນກໍສະເດັດໄປພະອົງດຽວຕອນເຊົ້າ ເພື່ອຊິໃຫ້ພວກດາບົດທັງຫຼາຍເຫຼົ່ານີ້ ພວກຂະເຈົ້າເປັນຜູ້ມີລິດມີເດດ ມີອານຸພາບແຫ່ງຊານອະພິນຍາ ເພື່ອຊິໃຫ້ຮູ້ວ່າສະລັດທະດາບົດນີ້ ຮູ້ວ່າພະອົງເປັນພະສຳມາສຳພຸດທະເຈົ້າ. ພະອົງກໍແຜ່ລັດສະໝີຮຸ່ງເຮືອງໄປ ແລ້ວພະອົງກໍສະເດັດລົງມາຈາກອາກາດ. ເມື່ອສະລັດທະດາບົດໄດ້ເຫັນພະສຳມາສຳພຸດທະເຈົ້າ ກໍໄດ້ພິຈາລະນາວ່າ ໂອ້ ບຸກຄົນຜູ້ນີ້ປະກອບດ້ວຍມະຫາປຸລິສະລັກສະນະ 32 ປະການ ພ້ອມດ້ວຍອະນຸພະຍັນຊະນະ 80 ເປັນບຸລຸດຜູ້ເອກຜູ້ເລີດໃນໂລກ ຕ້ອງເປັນພະສຳມາສຳພຸດທະເຈົ້າຢ່າງແນ່ນອນ. ຈຶ່ງໄດ້ເຂົ້າໄປໄຫວ້ໄປຖວາຍສັກກາລະບູຊາ. ຫຼັງຈາກນັ້ນເພິ່ນຈຶ່ງເອີ້ນໃຫ້ພວກລືສີທັງ 74,000 ນັ້ນ ມາໄຫວ້ມາສັກກາລະບູຊາ ນິມົນໃຫ້ພະພຸດທະເຈົ້ານັ່ງຢູ່ເທິງອາສະນະສູງ, ຕົວເອງກໍນັ່ງຢູ່ຕ່ຳ. ພວກລືສີບໍລິວານມາເຫັນອາຈານຂອງຕົນເອງ ຄືສາລັດທະລືສີ ນັ່ງຢູ່ຕ່ຳກວ່າພະພຸດທະເຈົ້າ ກໍເລີຍພາກັນກ່າວວ່າ ໂອ້ຍ ອາຈານເອີຍ ແຕ່ກ່ອນພວກຂ້ານ້ອຍນີ້ຄິດວ່າອາຈານເປັນຜູ້ທີ່ສູງທີ່ສຸດ ບໍ່ມີຜູ້ໃດເໜືອ ເພາະວັນນີ້ອາຈານກໍຍັງມີຜູ້ຢູ່ເໜືອກວ່າຢູ່ນໍ ວ່າຊັ້ນນະ. ພວກລືສີຜູ້ເປັນບໍລິວານເພິ່ນນະ ລາວກໍເລີຍວ່າ ພວກເຈົ້າຈະກ່າວແບບນັ້ນໄດ້ຈັ່ງໃດ? ຈະໄປປຽບທຽບແບບນັ້ນໄດ້ຈັ່ງໃດ? ຈະໄປເອົາພູເຂົາສິເນລຸລາດອັນສູງຢູ່ 6,800,000 ໂຍດ ມາທຽບກັບໃນຜັກກາດໄດ້ຈັ່ງໃດ? ເພິ່ນໄດ້ກ່າວຈັ່ງຊັ້ນ. ສະໄໝພະອະໂນມະທັດສີສຳມາສຳພຸດທະເຈົ້າ ພູເຂົາສິເນລຸລາດນັ້ນສູງຢູ່ 6,800,000 ໂຍດ. ບາດໃນສະໄໝພະພຸດທະເຈົ້າຂອງເຮົາປັດຈຸບັນນີ້ສູງຢູ່ 84,000 ໂຍດ ແມ່ນບໍ່? ຕ່າງກັນຢູ່ເດ້ ພູເຂົາສິເນລຸລາດນັ້ນກໍໄດ້, ແຕ່ບໍ່ອະທິບາຍດອກເນາະ ມັນເປັນຫຍັງຈັ່ງເປັນຈັ່ງຊັ້ນ. ທີນີ້ ເພິ່ນກໍເລີຍ ເມື່ອອາຈານປຽບທຽບຕົວເອງເໝືອນໃນຜັກກາດກັບພູເຂົາສິເນລຸລາດຈັ່ງຊັ້ນ ຈຶ່ງພາກັນເຄົາລົບສັກກາລະບູຊາພະສຳມາສຳພຸດທະເຈົ້າ. ໃນຕອນນັ້ນພະອົງກໍເລີຍລະລຶກເຖິງພະສາວົກທັງຫຼາຍ, ພະອັກຄະສາວົກ, ກໍພໍດີວ່າ ພະອັກຄະສາວົກກັບພະສາວົກທັງຫຼາຍ ຮູ້ວ່າພະສຳມາສຳພຸດທະເຈົ້າອະໂນມະທັດສີ ປາດຖະໜາໃຫ້ຕົນເອງນີ້ມາສູ່ສຳນັກພະພຸດທະເຈົ້າ, ຈຶ່ງພາກັນເຫາະມາເບິດທັງ 100,000 ອົງນັ້ນ. ເມື່ອມາຮອດແລ້ວ ອ້າວ ເຮັດຈັ່ງໃດ ບ່ອນນັ່ງຂອງພະສາວົກທັງຫຼາຍກໍຊິບໍ່ມີ. ພວກລືສີທັງຫຼາຍເຫຼົ່ານັ້ນ ບັນດານດ້ວຍອານຸພາບຂອງລິດ, ບັນດານອາສະນະດອກໄມ້ ກໍອອກໄມ່ອອກ, ບັນດານໃຫ້ອາສະນະດອກໄມ້ພະພຸດທະເຈົ້ານີ້ໃຫຍ່ຢູ່ 1 ໂຍດ, ພະອັກຄະສາວົກທັງສອງຢູ່ 3 ຄາວຸດ, ພະມະຫາສາວົກຢູ່ເຄິ່ງໂຍດ, ພະບວດໃໝ່ຢູ່ 8 ອຸສະພະ. ອັນນີ້ເພິ່ນໄດ້ຖວາຍອາສະນະສັກກາລະບູຊາແດ່ພະສຳມາສຳພຸດທະເຈົ້າ, ແລ້ວເພິ່ນໄດ້ບອກໃຫ້ພະລືສີທັງຫຼາຍໄປເອົາໝາກໄມ້ມາຖວາຍແດ່ພະສຳມາສຳພຸດທະເຈົ້າ ພ້ອມດ້ວຍພະສົງສາວົກທັງ 100,000 ນັ້ນ. ທີນີ້ສະລັດທະດາບົດເພິ່ນບໍ່ອອກໄປຫາໝາກໄມ້, ເພິ່ນໄດ້ຢືນກາງກັ້ນເສດຕະສັດດອກໄມ້ບູຊາພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າພ້ອມດ້ວຍພະສາວົກ 100,000 ໄດ້ເຂົ້ານິໂຣດສະມາບັດຢູ່ 7 ວັນ 7 ຄືນ. ເພິ່ນກໍຢືນກັ້ງເສດຕະສັດບູຊາຢູ່ 7 ມື້ 7 ຄືນ ບໍ່ກິນເຂົ້າກິນນ້ຳ, ແຕ່ຢູ່ດ້ວຍປີຕິ ແມ່ນອອກ ດ້ວຍຄວາມເຫຼື້ອມໃສສັດທາ ເກີດປີຕິໃນບຸນທັງຫຼາຍ. ຫຼັງຈາກ 7 ວັນຜ່ານໄປ ເພິ່ນກໍໄດ້ຖວາຍອາຫານບິນທະບາດ ຄືຖວາຍໝາກໄມ້ເປັນທານ. ແລ້ວພະພຸດທະເຈົ້າຊົງສະແດງທຳ ໂຫດພວກລືສີ 74,000 ນັ້ນ ໄດ້ບັນລຸທຳເປັນພະອະລະຫັນເບິດທັງ 74,000 ແຕ່ວ່າສາລັດຖະດາບົດນີ້ບໍ່ປາດຖະໜາເຖິງຄວາມເປັນພະອະລະຫັນ ແຕ່ປາດຖະໜາເປັນພະອັກຄະສາວົກ ເພາະໄປເຫັນພະອັກຄະສາວົກຂອງພະສຳມາສຳພຸດທະເຈົ້າ ພະນາມວ່າອະໂນມະທັດສີ ຊື່ວ່າພະນິດສະພະເຖລະ ເພິ່ນຈຶ່ງຕັ້ງຄວາມປາດຖະໜາວ່າ ສາທຸບຸນກຸສົນທີ່ຜູ້ຂ້ານີ້ໄດ້ຖວາຍໝາກໄມ້ເປັນທານ ໄດ້ຖວາຍອາສະນະດອກໄມ້ເປັນທານ ໄດ້ຢືນກາງກັ້ນເສດຕະສັດດອກໄມ້ບູຊາແດ່ພະພຸດທະເຈົ້າ. ຜູ້ຂ້າບໍ່ປາດຖະໜາສົມບັດຂອງພະຍາມານ, ບໍ່ປາດຖະໜາສົມບັດຂອງພະອິນ, ບໍ່ປາດຖະໜາສົມບັດຂອງຈັກກະພັດ, ບໍ່ປາດຖະໜາສົມບັດໃດໆຂອງທ້າວມະຫາພົມ, ບໍ່ປາດຖະໜາສົມບັດອື່ນ. ບຸນກຸສົນນີ້ຂໍໃຫ້ຜູ້ຂ້າໄດ້ຕຳແໜ່ງອັກຄະສາວົກອັນເລີດກວ່າພິກຂຸທັງຫຼາຍ ເໝືອນດັ່ງພະນິດສະພະເຖລະ ອັນເປັນອັກຄະສາວົກເບື້ອງຂວາຂອງພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າອະໂນມະທັດສີເພິ່ນເລັງອະນາຄົດຕະການໄປວ່າ ໜຶ່ງອະສົງໄຂແສນມະຫາກັບ ສາລັດຖະດາບົດນີ້ຈະສຳເລັດສາວົກບາລະມີຍານ. ເພິ່ນຈຶ່ງພະຍາກອນອອກມາວ່າ ລ່ວງໄປໜຶ່ງອະສົງໄຂແສນມະຫາກັບ ຜູ້ນີ້ຈະໄດ້ເກີດຂຶ້ນໃນການຂອງພະສຳມາສຳພຸດທະເຈົ້າ ພະນາມວ່າໂຄດົມ ຈະໄດ້ເປັນອັກຄະສາວົກຜູ້ເລີດກວ່າພິກຂຸທັງຫຼາຍທາງດ້ານປັນຍາ ເປັນອັກຄະສາວົກເບື້ອງຂວາ. ເພິ່ນໄດ້ບຳເພັນບຸນ ບຳເພັນກຸສົນ ບຳເພັນບາລະມີລ່ວງມາຢູ່ໜຶ່ງອະສົງໄຂແສນມະຫາກັບ ວິວັດພັດໄປມາໃນວັດຕະສົງສານ ໃນສະຫວັນ ໃນມະນຸດ ຈົນມາຮອດພຸດທຸປາການຂອງພວກເຮົາ ເກີດໃນຕະກູນພາມມະຫາສານ ມີຊັບສົມບັດຢູ່ 80 ໂກດ ຈຶ່ງໄດ້ອອກບວດໃນທຳວິໄນຂອງພະສຳມາສຳພຸດທະເຈົ້າ ໄດ້ບັນລຸທຳເປັນພະອະລະຫັນຕະອັກຄະສາວົກເບື້ອງຂວາ ເປັນຜູ້ເລີດກວ່າພິກຂຸທັງຫຼາຍທາງດ້ານປັນຍາ. ປັນຍາຂອງເພິ່ນຫຼາຍປານໃດ? ຫຼາຍ ເພິ່ນອຸປະມາວ່າ ພະປັນຍາຂອງພະສາລີບຸດນັ້ນ ຝົນຕົກຕະຫຼອດມື້ຕະຫຼອດເວັນ ແມ່ອອກ ຕົກຢູ່ຕິດຕໍ່ກັນຢູ່ 3 ປີ ທົ່ວຈັກກະວານ ເພິ່ນສາມາດນັບເມັດຝົນເຫຼົ່ານັ້ນໄດ້. ອັນນີ້ປັນຍາຂອງເພິ່ນ ເຖິງເຊິ່ງສາວົກບາລະມີຍານ ອັນນີ້ບຸນກຸສົນທີ່ເພິ່ນໄດ້ກະທຳ. ເພາະສະນັ້ນ ອະທິການຂອງພະສາວົກທັງຫຼາຍທີ່ໄດ້ກະທຳໄວ້ ທີ່ໄດ້ເຮັດໄວ້ ພວກເຮົາທັງຫຼາຍເອົາມາເປັນແບບຢ່າງ ເອົາມາເປັນຫົນທາງແຫ່ງການປະພຶດປະຕິບັດທຳ ບຳເພັນບາລະມີອັນຈະນຳຕົນໃຫ້ພົ້ນຈາກທຸກໃນວັດຕະສົງສານ. ເພາະສະນັ້ນຈຶ່ງໄດ້ຍົກຄາຖາຂຶ້ນໃນເບື້ອງຕົ້ນນັ້ນວ່າ ເອວັງມະຫັດທິກາ ເອສາ ຍະທິທັງ ປຸນຍະສຳປະທາ. ການບຳເພັນບຸນໃຫ້ເຖິງພ້ອມດ້ວຍປຸນຍະສຳປະທາທັງຫຼາຍ. ນັກປາດທັງຫຼາຍນີ້ເຫັນວ່າການບຳເພັນບຸນໃຫ້ເຖິງພ້ອມດ້ວຍປຸນຍະສຳປະທາ ຍ່ອມມີລິດມີອານຸພາບໃຫ້ສຳເລັດດັ່ງປາດຖະໜາ ດັ່ງມະໂນປະນິທານທີ່ພວກເຮົາທ່ານທັງຫຼາຍໄດ້ຕັ້ງໄວ້ທຸກປະການ. ເພາະສະນັ້ນຈຶ່ງຂໍອະນຸໂມທະນາສາທຸການ ປຸນຍະກິລິຍາ ກຸສະລະກິລິຍາທີ່ທ່ານເຈົ້າພາບເຈົ້າສັດທາໄດ້ບຳເພັນໄວ້ດ້ວຍດີແລ້ວ ໄດ້ຫຼໍ່ຮູບອົງພະອະລະຫັນຕະສາວົກ ມະຫາສາວົກ 80 ອົງໄວ້ເປັນທີ່ຂາບໄຫວ້ສັກກາລະບູຊາ ເປັນກຸສົນ ເປັນເນື້ອນາບຸນຂອງໝູ່ເທວະດາ ແລະ ມະນຸດທັງຫຼາຍ. ບັດນີ້ທຳມະເທສະໜາສົມຄວນແກ່ເວລາ ທ້າຍທີ່ສຸດຂໍຍຸຕິໄວ້. ຂໍໃຫ້ທຸກທ່ານທັງຫຼາຍຈົ່ງເປັນຜູ້ປະກອບດ້ວຍທຳອັນປະເສີດ ຈະເລີນໃນນິຍານິກະທຳອັນເລີດ ໂດຍທົ່ວກັນທຸກອົງທຸກທ່ານເທີ້ນ.